ຄົນເຮົາທຸກຄົນລ້ວນແລ້ວແຕ່ມັກຄຳຊົມ, ບໍ່ມັກຄຳຕິ, ບໍ່ມັກຖືກຕຳໜິ, ບໍ່ມັກຖືກວິຈານ. ແຕ່ຮູ້ບໍ່ວ່າການຮຽນຮູ້ຂໍ້ເສຍຂອງຕົນເອງ ແລ້ວປັບປຸງຕົນເອງໃຫ້ດີຂຶ້ນ ນັ້ນດີກວ່າການຢູ່ກັບຄຳຫຼອກລວງຕົນເອງວ່າສົມບູນແບບ ແລ້ວຢຸດນິ່ງຢູ່ກັບທີ່. ບາງຄົນຫຼີກໜີຄຳຕຳໜິວິຈານ ເພາະຢ້ານເຈັບກັບຄວາມຈິງ, ເພາະເຂົາຮູ້ວ່າມັນຄືບັນໄດທີ່ຈະເຮັດໃຫ້ເຂົາກ້າວຕໍ່ໄປ. ບາງຄົນບໍ່ມັກຖືກວິຈານ. ຄົນທີ່ບໍ່ມັກຖືກຕຳໜິຈະເປັນຄົນທີ່ນິ່ງຢູ່ກັບທີ່, ແຕ່ຄົນທີ່ເປີດໃຈຍອມຮັບຄຳຕຳໜິວິຈານ ຈະເປັນຄົນທີ່ກ້າວໜ້າ. ການຮຽນຮູ້ຂໍ້ເສຍຂອງຕົນເອງ ແລ້ວປັບປຸງຕົນເອງໃຫ້ດີຂຶ້ນ ດີກວ່າການຢູ່ກັບຄຳຫຼອກລວງຕົນເອງວ່າສົມບູນແບບ ແລ້ວຢູ່ກັບຄຳຫຼອກລວງ. ຂໍເປັນກຳລັງໃຈໃຫ້ກັບທຸກໆຄົນ.